າຍດີ ສະບາຍດີ. ມື້ນີ້ລອງຂີ່ລົດທົວ ທົວຂອງກູເວດ ເຂົາຊິພາໄປຂີ່ອູດ ໄປທະເລຊາຍ ໄປຂີ່ລົດຢູ່ໃນທະເລຊາຍ ແຕ່ບໍ່ຮູ້ວ່າຊິເປັນແນວໃດ. ບັນຍາກາດ ພາບບັນຍາກາດຢູ່ທາງຫຼັງ ມີລົດ ທາງຫຼັງນີ້ມີຫົວໜ້າທີມ ແລ້ວກໍບໍລິການນຳ. ທົວຄົນລາວມີຫ້າຄົນໃນກຸ່ມ ສ່ວນຫຼາຍຄົນກູເວດເບິດ ຄົນຢູ່ກູເວດ ບໍ່ແມ່ນຄົນກູເວດ. ອອກລົດແຕ່ເຊົ້າ 9 ໂມງເຄິ່ງ. ອັນນີ້ມືກ້ອງເຮົາ ມືກ້ອງສະເພາະເກັບພາບຊື່ໆ ຈະໄປຮອດຊິເບິ່ງ ຖ່າຍເບິ່ງສະຖານທີ່ມັນເປັນແນວໃດ. ລົມແຮງຫຼາຍ ແຕ່ວ່າຊົງຜົມບໍ່ຕົກ ໃສ່ມາດີ ໃສ່ແວັກ. ຫຼັງຈາກໄປເຂົ້າແຄມ ເຂົ້າມາໃນແຄມດີໆກ່ອນ ບັນຍາກາດ. ທີມງານເຮົາ. ສ່ວນຫຼາຍກໍມີແຕ່ຄົນຕ່າງປະເທດ. ທີມງານລາວເຮົາມາຕາຍໜາວຢູ່ນີ້ ມາທະເລຊາຍໜາວເດ້. ແລ້ວອີກສອງຄົນໄປທາງໃດລະ? ແມ່ນຫຼົງແລ້ວວະ? ມາພໍດີ. ໜາວບໍ່ ໄອ້ເກດ? ໜາວໜ້ອຍໜຶ່ງ ອາກາດທຳມະດາ ທຳມະດາ. ນັ່ງໂຕະເລີຍ. ໄປເບິ່ງແກະມາເດ້ ທາງຫຼັງ ຫຼັງຈາກເບິ່ງອູດແລ້ວ. ຮູ້ສຶກວ່າມັນຊິເປັນຄືຟາມເນາະ ເປັນຟາມຄົນມີເງິນເດ້ນີ້ເນາະ. ນີ້ແມ່ນຟາມແກະ ແບ້ເນາະ ບໍ່ແມ່ນແກະ ມີແກະ ມັນມີແບ້. ອັນນີ້ກໍອ້າຍນ້ອງເຮົາກໍຄືຊິຫິວເຂົ້າ. ວິທີເຮັດຕົວຈິງ. ນີ້ແມ່ນກາເຟອາຣັບ ກໍຈະເປັນຈອກນ້ອຍໆແນວນີ້ ກິນຢູ່ແບບມາເຕັ້ນ ຕ້ອງກິນກາເຟຢູ່ທະເລຊາຍ ແຕ່ບັນຍາກາດດີ. Just usually the red one is in the winter and the white one's in the summer. Yes, yes, yes. But I'm talking about other countries like in Iraq and Jordan and Oman. It's the pattern and the color. But in Kuwait, this, for the city people, they'll wear the white or red and white because it keeps you warmer. Yeah. But the Bedouin, who are more like the farmer country people, they wear this in the summer or the winter. But you've got a lighter weight summer one like this. Yeah. See? know, trying. ຕອນທຳອິດເຮົາຄິດວ່າມັນຄືແບບ ຄືຊິໃສ່ຍາກເປັນຫຍັງນີ້ນະ ແຕ່ວ່າຄວາມຈິງກໍໃສ່ກັບຊຸບ ຊຸບເຂົ້າໄປແລ້ວ ຊຸບເຂົ້າເອົາ ເຄື່ອງທາງໃນເຮົາຊິໃສ່ແນວໃດກໍໃສ່ໄດ້ ໃສ່ເຄື່ອງທາງໃນເລີຍ ແຕ່ວ່າຕອນທຳອິດເຮົາຄິດວ່າມັນຊິໃສ່ຍາກບໍ່ ເປັນຫຍັງ ແຕ່ມັນມີອັນນີ້ນະ ໃສ່ວະ ກໍຮູ້ສຶກວ່າໜັກໆ ເອີ ໃສ່ດຽວກັນ ເອົາຂຶ້ນໃສ່ຫົວ ແລ້ວກໍໃສ່ໃນກໍໄດ້ ໃສ່ໃນ ໂອເຄລະ.